ກະມາເປັນທີ່ຮຽບຮ້ອຍແລ້ວ. ອັນນີ້ກະຈະເປັນເງິນເອື້ອຍເພິ່ນຈາກ USA ເພິ່ນໄດ້ ກະຄືເພິ່ນມາກິນທາດນຳລຸງບ່າວສັນຍານະ ກະຄືມີຈຳນວນເງິນຢູ່ 1 ລ້ານກີບ ທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເປັນທີ່ຮຽບຮ້ອຍແລ້ວ. ອັນນີ້ກະຈະເປັນເງິນທາງເອື້ອຍເພິ່ນຈາກ USA ທຸກຄົນ. ເອົ້າ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາຊິໄປຮັບຍາຄູຍາຊາທຸກຄົນເອີຍ. ກະຄືທາງເຮົາມາກະທັນຫັນແຕ່ບ້ານພານຮຽງ ພານທອງ ກະຄືທາງລຸງຂອງບ່າວສັນຍາເສຍຊີວິດທຸກຄົນເອີຍ. ຕອນນີ້ເຮົາມາຮອດເປັນທີ່ຮຽບຮ້ອຍ ຮອດບ້ານ ກະຄືມື້ນີ້ເປັນມື້ແຈກ ມື້ຕັກບາດຢາດນ້ຳກະວ່າແມ່ນ. ເຮົາຊິໄດ້ໄປຮັບຍາຄູຍາຊາ ໄປຮັບຊົມນຳກັນທຸກຄົນ. ຕອນນີ້ກະມາຮອດວັດພະທາດໂພນງາມແລ້ວທຸກຄົນ. ຫຼັງຈາກອອກຈາກວັດພະທາດໂພນງາມ ເຮົາກະຊິໄປບ້ານຄຳບຸນເຮືອງເລີຍນະ ເພາະວ່າໄປມົນຢູ່ພຸ້ນອີກ. ຫຼັງຈາກນັ້ນກະຊິໄປຕັກບາດຢາດນ້ຳຢູ່ເຮືອນລຸງພຸ້ນແຫຼະທຸກຄົນເອີຍ. ມື້ນີ້ຄາດວ່າສຳເລັດໃນການຕັ້ງແຈກນະ. ຄືເຮົາຕອນທີ່ເພິ່ນເສຍຊີວິດ ເຮົາບໍ່ໄດ້ມາທຸກຄົນ ເຮົາຢູ່ເທິງພູພຸ້ນນະ ມາບໍ່ໄດ້ ກຳລັງຂຶ້ນ ພັດວ່າຂຶ້ນກັບທີມງານຄົນຫາກິນ ພັດທາງນີ້ລຸງເສຍ ກະເລີຍວ່າຂໍເພິ່ນວ່າມາມື້ແຈກ. ບັດນີ້ຮອດມື້ແຈກແລ້ວທຸກຄົນ ເຮົາກະໄດ້ມາຮັບຍາຄູຍາຊານະ. ນີ້ ຍັງຊິໄດ້ໄປຄຳບຸນເຮືອງອີກທຸກຄົນ ຈາກນີ້ໄປຄຳບຸນເຮືອງກະບໍ່ໄກປານໃດ. ມາຮອດແລ້ວທຸກຄົນເອີຍ ພໍດີເພິ່ນສູດເລີຍ ແຕ່ວ່າທາງຍາຄູເຮົາເອົາມານີ້ກຳລັງຂຶ້ນນະ. ໂອ້ ມາສາຍທຸກຄົນເອີຍ ເຂົ້າໃສ່ບາດກະຈັກຢູ່ທາງໃດ. ກະຊິເຂົ້າແລ້ວກະເຂົ້າໃຫ້ມັນຖືກຊະ. ເຂົາໄປ ໄປ ເຂົ້າໄປລຽນແຖວນະແມ່ ເຂົ້າໄປລຽນແຖວ ເຂົ້າໄປລຽນແຖວ. ບາດບໍ່ໄປໃສດອກ. ຕອນນີ້ຍັງໃສ່ບາດຢູ່ທຸກຄົນເອີຍ ແຕ່ວ່າທາງເຮົາມາບໍ່ທັນນະ. ບ່າວສັນຍາຍັງບໍ່ໄດ້ແຕ່ງເລີຍ ຍັງບໍ່ໄດ້ແຕ່ງເກີບໃສ່ບາດເລີຍນະ. ມ່ວນ. ທາງເຮົາກະຊິຂຶ້ນໄປກິນທານກ່ອນທຸກຄົນເອີຍ ກະຄືທາງເອື້ອຍເພິ່ນຈາກ USA ກິນທານນຳລຸງບ່າວສັນຍາກະວ່າແມ່ນທຸກຄົນ 1 ລ້ານກີບ. ຈັ່ງໃດກະຂອບມົກຂອບໃຈທາງເອື້ອຍຈາກ USA ທຸກຄົນເນາະ. ຂໍໃຫ້ອາຍຸໝັ້ນຂວັນຍືນທຸກຄົນເອີຍ. ໄປ ກ່ອນອື່ນເຮົາກະຊິໄດ້ຂຶ້ນໄປກິນທານໃຫ້ເພິ່ນກ່ອນ ກະວ່າແມ່ນນະ. ເຂົ້າໄປລຽນແຖວນະແມ່ ເພາະວ່າຢືນຢູ່ໃນນີ້. ລຽນແຖວຢູ່ໃສ? ພຸ້ນແຫຼະ. ອ້າວ ຢູ່ພຸ້ນບໍ່ຊະ? ພີ່ອ້າຍ ອັນ ເອົາບາດຂຶ້ນນະທຸກຄົນ ກະຄືທາງເຮົາຊິຂຶ້ນໄປກິນທອງກິນທານກ່ອນ ທາງຫຼານກະຫຍອກຢູ່ເນາະ. ໄປທຸກຄົນ ໄປດ້ວຍເທີນ. ອັນນີ້ກະໄດ້ຊື່ທີ່ຕາມຕົ້ນເນາະ ແມ່ນເງິນ. ເອົາ ອັນນີ້ກະຊິອ່ານລາຍຊື່ຜູ້ສ້າງບຸນ. ມາຕະກະພັດຕານິ ສະປະລິວາລານິ ອັດຖະປະຕິກະຈີວະລານິ ກັບປະລຸກຂັງ ປັດເຈຍະທັດຖຸງ ປັດເຈຍະທານັງ ນານາປະລິຂາລັງ ປະຕິຄັນ ຈັງປະສຸຕັງ ອະນັບປະກັນຕິ ທຸກຂະປັດຕາຈະນິສຸຂະ ພະຍາປັດຕາຈະນິພະຍາ ສຸຂະປັດຕາຈະນິສຸຂະ ໂຫນຕຸ ສັບເພ ປິປາ Ajjhāpi sambhataṃ puññaṃ sabbasaṃ sabbe. ເອົາ ທຸກຄົນ ບາດນີ້ເຮົາກໍຊິໄດ້ໄປຂອບທາງລຸງເພິ່ນ ຜູ້ເສຍຊີວິດແລ້ວ ກໍວ່າແມ່ນທຸກຄົນເອີຍ. ເປັນມື້ສຸດທ້າຍ ທ້າຍສຸດກໍຄືຈົບພິທີທຸກຄົນເອີຍ. ຊິໄດ້ໄປຂອບບອກເພິ່ນ ໃຫ້ເພິ່ນຢູ່ດີມີແຮງ ໄປເກີດຢູ່ສະຫວັນຊັ້ນຟ້າທຸກຄົນ. ທາງລູກຫຼານທີ່ຢູ່ບ້ານກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ. ໄປເຊົານະ ຢ່າໄປກັບຄືນນະ. ເອົາ ຈ້ຳ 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 ຖອກໃສ່ອັນນີ້ລະ ມີແຕ່ນ້ຳ. ເອົ້າ ອັນນັ້ນໄດ້ມາຖອກໃສ່ລາບແຫຼບນີ້ ໄປເກັບອັນໃບຕອງ ໃບຕອງ ໂອ້ ໃບຕອງ ໄດ້ບໍ່ ພຸ້ນ ເອີ ຂ້ອຍໄປຊິຖອກໄດ້ຖົງຢາງ ຖົງຢາງ. ເອີ ເອົາຖົງຢາງຫັ້ນແຫຼະມັນດີ. ມາເວົ້າ ເອົາ ເອົາ ມາເລີຍ ເອີຍ ນີ້ມາຄົບມາກິນ ເຮົາຂາແລ້ວໄດ້ງົວນຳໂຕ ນີ້ມາຄົບມາກິນວ່າ ຈະໂມງ ໃຫ້ເຮົາ ໃຫ້ເຮົາ ນະຫຼານເອີຍ ນີ້ໃຫ້ຈົບລຳຍຳເອົາ ນີ້ຕໍ່ໄປ ລູກຫຼານເດີ ຄົນລູກຄົນຫຼານເດີ ໃຜຍັງມີ ຂາມາ ໝົດໝູ່ຊູຊຸມ ແລະມາເດືອຍມາໜອງ ແລະຢ່າເຮັດເດ້ວ່າ ກິນແລ້ວກໍໂຕກໍໄປເກີດເຈີກັນ ເຂົາກໍຢູ່ດີມີແຮງ ເຈັບແນວໃດເຈັບໄຂ້ຢ່າມີແຮງ ໝັ້ນຄົງໝັ້ນແຂນເດີ ລູກຫຼານ ລູກຫຼານເຂົາບໍ່ໄດ້ປະ ບໍ່ໄດ້ປະ ບໍ່ໄດ້ໄລ່ ບໍ່ເຮົາ ເຮົາຄອຍຜູ້ຢູ່ໃນນີ້ກໍຊິເບິ່ງຊິແຍງນຳກັນນີ້ແຫຼະ ໄດ້ຢ່າເຮັດໝົດເອີຍ ໃຫ້ຊື່ນສັນໃຫ້ໂຕນີ້ ຢູ່ນຳກັນແລ້ວກໍແມ່ ກັນກິນໄດ້ເງິນຄຳກັນ ໃຜຍັງມີວ່າ ເອີຍ ມາຂໍຖາມ ທອດໄວ້ ຍັງເອົາໄວ້ໃຫ້ລູກໃຫ້ຫຼານແຫຼະ ໄດ້ຢ່າເຮັດເດ້ວ່າ. ອັນນີ້ຄືຂອບບອກທາງລຸງເພິ່ນທຸກຄົນເອີຍ. ເພິ່ນກະໄດ້ຂອບບອກລາເປັນຄັ້ງສຸດທ້າຍ ກໍວ່າແມ່ນນະ. ໂອ້ຍ ທຸກຄົນເອີຍ ທາງບ່າວສັນຍາກະຢາກໄຫ້ນຳເພິ່ນຢູ່ ກໍເລີຍວ່າ ເອີ ຍ່າງອອກຊະ. ອັນນີ້ຄືຂອບບອກການສູນເສຍຂອງລຸງເພິ່ນ ກໍຄືຂອບບອກວ່າເຮົາເຮັດບຸນເຮັດທານ ຕັກບາດຢາດນ້ຳກະແລ້ວສຳເລັດຕາມຮີດຄອງປະເພນີຂອງຊາວລາວເຮົາກໍວ່າແມ່ນນະທຸກຄົນ. ໄປ ກ່ອນອື່ນເຮົາກະຊິໄດ້ໄປທຳບຸນນຳເອື້ອຍເພິ່ນກ່ອນ ເອື້ອຍເພິ່ນຝາກເງິນມາທຳບຸນນຳລຸງກໍວ່າແມ່ນທຸກຄົນເອີຍ. ເຮົາຊິໄປມອບເງິນໃຫ້ທາງເຈົ້າຂອງເຮືອນກໍວ່າແມ່ນ ຫຼືວ່າທາງເອື້ອຍເພິ່ນ ກໍຄືເອື້ອຍທີ່ຢູ່ໃນເຮືອນນີ້ແຫຼະທຸກຄົນ ທາງເອື້ອຍເມກາເພິ່ນເຮັດບຸນນຳກັນ. ຈັ່ງໃດກໍຂອບມົກຂອບໃຈເອື້ອຍເພິ່ນ. ໄປກ່ອນອື່ນ ເອົາ ທຸກຄົນ ກໍມາເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຈະເປັນເງິນເອື້ອຍເພິ່ນຈາກ USA ທຸກຄົນເອີຍ ກໍຄືເພິ່ນມາກິນທານນຳລຸງບ່າວສັນຍານະ ກໍຄືມີຈຳນວນເງິນຢູ່ 1 ລ້ານກີບທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຈະເປັນເງິນທາງເອື້ອຍເພິ່ນຈາກ USA ທຸກຄົນ. ເອົາ ກ່ອນອື່ນນົບມື ເຮົາຊິອວຍພອນໃຫ້ເອື້ອຍເພິ່ນ. ສາທຸເດີເອື້ອຍເດີ ເຈົ້າຜູ້ທຳການຄ້າຫາກຳໄລໃຫ້ໄດ້ງ່າຍເດີເອື້ອຍເດີ ໃຫ້ໄດ້ເງິນຫຼາຍໆ ຍາມຈະຈັບຈ່າຍໃຊ້ກຳໄລ ທັງນີ້ ເຈົ້າຊິຄ້າອັນນັ້ນ ຫຼືວ່າຄ້າອັນນີ້ ໃຫ້ລວຍລ້ານດອກເຫຼືອຫຼາຍເດີເອື້ອຍເດີ. ເງິນໃຫ້ໄດ້ເຕັມຟອງ ຄຳໃຫ້ໄດ້ເຕັມພາຍ ງ່າຍດາຍຂາຍຊື້ ຈົນວ່າຄົນນັບຖືໜ້າ ຍາມເຈົ້າເວົ້າເຈົ້າຈາ ໃຜໆກໍຖືເຊື່ອເດີເອື້ອຍເດີ. ຢ່າໄດ້ມີຄົນເບື່ອ ຍາມເຈົ້າເອີ່ຍປາກຕ້ານ ຫວານຈ້ອຍອະລ່ອຍຫູ. ສາທຸເດີ ທຸກໃຫ້ຫຼັ່ງໜີ ມີໃຫ້ຫຼັ່ງເຂົ້າ ເງິນໃຫ້ເຕັມກະເປົາ ທັງເຫຼົ້າເຂົ້າກໍໃຫ້ລົ້ນຄື ມີລູກກໍຢ່າພານ ມີຫຼານກໍຢ່າດື້ ຍາມເຈົ້າເອີ່ຍປາກເວົ້າ ໃຫ້ເຂົາເຈົ້າຕັ້ງຕໍ່ຟັງສາ. ເຮົາກິນທານເປັນທີ່ຮຽບຮ້ອຍແລ້ວທຸກຄົນ. ບາດນີ້ເຮົາກໍຢາກ ໂອ້ ຢາກໄຫ້ທຸກຄົນ ເພາະວ່າການສູນເສຍທາງລຸງເພິ່ນນີ້ກະ ຕອນທີ່ເພິ່ນເສຍ ບ່າວສັນຍາກໍບໍ່ໄດ້ມານະ ເຮົາກໍຢູ່ພູຢູ່ຜານະ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍນະ ເຮົາກໍຊິໄດ້ໄປສົ່ງຍາຄູຍາຊາ. ຮອດເຮືອນແລ້ວທຸກຄົນເອີຍ ບາດນີ້ ຫຼັງຈາກໄປສົ່ງຍາຄູຍາຊາ ແລ້ວກໍຈົບພິທີການຕັ້ງແກກ ຫຼືວ່າເຮັດບຸນນຳລຸງກໍວ່າແມ່ນນະ. ສະບາຍດີ. ໂອ້ ເຮັດຫຍັງຢູ່ນີ້? ໂອ້ ສະມາງາມແທ້ເວີຍ ເຮີ. ໂອ້ ໂທ ລູກສາວມາຮັບທຸກຄົນເອີຍ. ໃສແມ່ເດ້? ອ້າຍເອັມໄດ້ໄປໃສ? ອ້າຍເອັມ ເຂົ້າໂຮງຮຽນ. ອ້າຍເອັມໄປເຂົ້າໂຮງຮຽນ. ເຈົ້າເດ້ຊັ້ນຄືບໍ່ເຂົ້າ? ຫຶ? ເຈົ້າຄືບໍ່ເຂົ້າ? ເຈົ້າຄືບໍ່ເຂົ້າ? ມາສຽເຮົາໄປ. ຮະ? ມາສຽເຮົາໄປ. ອີຮຽນບໍ່ໄດ້ໄປບໍ່? ບໍ່. ເຈົ້າຄືບໍ່ໄປເຈົ້າຫະ? ປາດໂທ້ ດຸອີ່ຫຼີເດີທຸກຄົນເອີຍ. ຄືໝູຂຸດໝູຫັນ ມັນເລິກແຫຼະ. ເອົາ ແມ່ກັບລູກ ໃຫ້ຍູ້ຊ່ອຍບໍ່? ຍູ້ໄປຖົມໄປຊັ້ງນະເຮີ້ຍ ຖົມຄອກງົວ. ນີ້ແຫຼະທຸກຄົນເອີຍ ບ່າວສັນຍາໄປຫາຖ່າຍຄລິບ ເຂົາເຈົ້າກໍຈະຢູ່ສາມຄົນ ແລະລູກ ແລ້ວກໍລູກຜູ້ຊາຍຜູ້ໜຶ່ງ. ອັນນີ້ກໍຊື່ມີນາທຸກຄົນ ຜູ້ທີ່ໄປເຂົ້າໂຮງຮຽນກໍຊື່ເອັມ ແລ້ວກໍເມຍ ຢູ່ສາມຄົນ. ເຮືອນຫຼັງນີ້ເຮົາບໍ່ໄດ້ຢູ່ນະ ພໍ່ເຖົ້າແມ່ເຖົ້າເຮົາກໍບໍ່ໄດ້ມາທຸກຄົນ ເຂົາເຈົ້າຢູ່ໄທ. ສີກໍເລີ່ມຕົກແລ້ວ ພຸ້ນແຫຼະ ມີເງິນພຸ້ນແຫຼະ ຈັ່ງຊິທາສີໃໝ່ທຸກຄົນເອີຍ. ສີມັນເລີ່ມຕົກສີໝົດແລ້ວ ມັນເປັນສີເກົ່າໝົດແລ້ວນີ້. ທາມານີ້ກໍ 2-3 ປີແລ້ວ ມັນກໍເລີຍຕົກສີ. ຂະໜາດວ່າສີຂອງແທ້ໄດ໋ນີ້ໄດ໋. ຍັງຈັກລໍ້ຈັ່ງຊິເຊົາ? ເຂີນກ້ອງ. ເອົາ ທຸກຄົນ ບັດນີ້ເຮົາກໍຊິໄດ້ຂຶ້ນບ້ານໃໝ່ອີກນະທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ ແລ້ວກໍຂອບມົກຂອບໃຈເອື້ອຍຈາກ USA ທີ່ກິນທານນຳລຸງບ່າວສັນຍາ ກໍຄືຈຳນວນເງິນ 1 ລ້ານກີບ. ຈັ່ງໃດກໍຂໍໃຫ້ເອື້ອຍຈົ່ງມີແຕ່ສຸຂະພາບເຂັ້ມແຂງ ສຸກໃຈສຸກກາຍຕະຫຼອດໄປດ້ວຍເຖີດ.